ທັກທາຍສະບາຍດີ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ທາງພໍ່ບ້ານປະເລາະ ແລ້ວກໍໄດ້ແວະມາທາງນີ້ເນາະ ແວະມາຫຼິ້ນມາທ່ຽວທາງແຫຼ່ງທ່ອງທ່ຽວທ່າຝຣັ່ງວັງສີຄາມເນາະ ກາຍໄປພຸ້ນອີກ ກາຍໄປພຸ້ນ ຈົນຢາກຮອດບ້ານທອກນາຍໍແລ້ວ ແລ້ວກໍເລີຍມາຮອດທ່າຝຣັ່ງເລີຍ ກໍພໍດີຊິຄ່ຳແລ້ວເນາະ ກໍເລີຍໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ. ເອົາ ໄປເບິ່ງພ້ອມກັນເລີຍເນາະວ່າ ຄ່ຳມືດສ່ຳນີ້ລະມັນ ນັກທ່ອງທ່ຽວມັນມີໜ້ອຍມີຫຼາຍສ່ຳໃດເນາະ. ປີໃໝ່ມາຮອດແລ້ວ ຫຼັງຈາກນ້ຳຖ້ວມທາງນີ້ກໍຫາຍໜ້າຫາຍຕາໄປຫຼາຍເຕີບເນາະ. ເອົາ ໄປເບິ່ງພ້ອມກັນ. ອັນນີ້ຄືບ່ອນທ່າຝຣັ່ງເດີ ຜູ້ໃດຢາກມາເດິກມາໄກເນາະ ມາຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດເນາະ ຢາກມາພັກມາເຊົາ ແລ້ວກໍມາຈັບມາຈອງໄດ້ເດີ. ອັນນີ້ເປັນຫໍພັກເພິ່ນເຮັດເປັນ ເພິ່ນບໍ່ໄດ້ເຮັດເປັນຫຼັງໃຫຍ່ເດ້ເນາະ ເພິ່ນເຮັດເປັນກະທ່ອມ ກະທ່ອມ ກະທ່ອມຫຼາຍໆນີ້ພຸ້ນລະ. ຜູ້ໃດມີຊູ້ມີແຟນເນາະ ມີຊູ້ມີແຟນ ມີຄອບມີຄົວ ພາດຽວມາຫຼິ້ນມາທ່ຽວກິນ ຊົມບັນຍາກາດພູຜາປ່າໄມ້ເນາະ. ພູຜາປ່າໄມ້ນີ້ລະສວຍສົດງົດງາມ. ແນວນີ້ທາງທ່າຝຣັ່ງເນາະ ວິວທຳມະຊາດນີ້ສວຍງາມຫຼາຍ. ເອົາ ໄປເບິ່ງອີກຫຼາຍໆບ່ອນເນາະ. ອັນນີ້ລະໝາກຫອຍເດີ ຫອຍໂຄ້ງລາວເຮົາ ອັນນີ້ຫອຍໂຄ້ງ ໂຕພີ້ຫອຍແດງເດີນີ້ເດີ. ໂຕນັ້ນມັນເປັນ ໂຕນີ້ມັນເປັນຫອຍແດງນະ ຫອຍແດງ. ອັນນີ້ລະຫອຍ ເຂົາຮ້ອງວ່າຫອຍໂຄ້ງ ຫອຍລາຍເຮົາແຫຼະ ຫອຍຕະກີ້ເຮົາ ອັນນີ້ເນາະ. ຂາຍອັນນີ້ລະ ອັນພະທາດນີ້ລະ 40 ພັນ. ສອງພະທາດກະ 80. ໂອ້ ບໍ່ພໍກິນ ຂ້ອຍຫົກຄົນ ຄົນເຮືອນຂ້ອຍຮະ ບໍ່ພໍ. ສາມຖາດ. ອັນນີ້ນະ ມັນຫອຍຈູບ ອັນນີ້ຮະ ເຈົ້າຈູບ ຂ້ອຍຈູບ ບາງເທື່ອຊິພໍຢູ່ ອັນນີ້. ແກງກະແຊບ ເຂົາຮ້ອງວ່າອັນນັ້ນລະ ກັດ ຫອຍໂປ້ລະຕົ້ມເນາະ ຈີ່ອັນນັ້ນ ວ່າລາງຄົນເພິ່ນເວົ້າວ່າຕີໄປທາງແນວອື່ນວ່າ ອັນກັດກົ້ນຈູບປາກ ວ່າ ເວົ້າວ່າ ແຕ່ວ່າໃນເພິ່ນມັນບໍ່ແມ່ນຄັບ ກໍຫອຍແຫຼະເນາະ ຄັນບໍ່ກັດກົ້ນມັນກໍບໍ່ໄດ້ກິນ ຄັນບໍ່ ແລ້ວກໍຈູບປາກ. ອັນນີ້ລະແມ່ນຕະຫຼາດຊຸມຊົນ ຕະຫຼາດຊຸມຊົນ ຕະຫຼາດນ້ອຍຢູ່ຕໍ່ໜ້າ ອັນນີ້ເດີ ຕໍ່ໜ້າທ່າຝຣັ່ງວັງສີຄາມນີ້ລະ. ມາ ຫາຍໜ້າຫາຍຕາໄປຊ່ວງລະດູຝົນເນາະ. ຖ້າວ່າເຫັນຊ່ອງຂອງພໍ່ບ້ານພາເລາະເນາະ ຢາກມາຫຼິ້ນມາທ່ຽວ ມາໄດ້ແລ້ວເດີ ທາງກະສະດວກສະບາຍແລ້ວ ເພິ່ນແປງໃໝ່ແລ້ວ ນ້ຳກໍບົກລົງແລ້ວ ຊ້ຳຊິໄປຊິມາ ມາຫຼິ້ນມາທ່ຽວ ມື້ນີ້ກໍຫຼາຍເຖິງສົມຄວນຢູ່. ນີ້ເດີ ອັນນີ້ນະເປັນຮາກຢາສະໝຸນໄພ ຢາພື້ນເມືອງ ດີຫຼາຍອັນຫຼາຍຢ່າງນະ ມາເລືອກຊື້ເລືອກຫາເອົາເດີ ມີໝົດ ໝາກກະບົກກໍມີນະ. ຕະຫຼາດນ້ອຍ ຕະຫຼາດນ້ອຍຊຸມຊົນ ຕໍ່ໜ້າແຫຼ່ງທ່ອງທ່ຽວທ່າຝຣັ່ງນີ້ລະເດີ. ທ່າຝຣັ່ງ ທ່າຝຣັ່ງ ບັນດາປະເທດເພື່ອນບ້ານເນາະ ຫຼືວ່າເປັນບັນດາມາຈາກຕ່າງປະເທດເນາະ ກໍຫຼາຍເນາະ ເພິ່ນຊິມາພັກມາເຊົາຢູ່ທ່າຝຣັ່ງວັງສີຄາມນີ້ເດີ. ມາຮອດແລ້ວເດີ ມາຮອດທ່າຝຣັ່ງວັງສີຄາມ ຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວເນາະ. ເອົາ ມາສຳຫຼວດກວດກາເບິ່ງເນາະ ພາຍຫຼັງນ້ຳບົກນ້ຳລົດລົງແລ້ວລະ ເພິ່ນອັນນັ້ນ ປັບປຸງໜ້ອຍຫຼາຍປານໃດເນາະ. ຕອນທີ່ແລ້ງລະດູຝົນນີ້ລະແມ່ນນ້ຳຖ້ວມ ນ້ຳຖ້ວມໄປມາກໍບໍ່ໄດ້ ໄດ້ຂີ່ເຮືອຂີ່ແພມາ. ຫຼັງນ້ຳລົດນ້ຳລົງແລ້ວ ແລ້ວເພິ່ນກໍໄດ້ທຳຄວາມສະອາດເນາະ ປັບປຸງ ກໍຄືເກົ່າ ຄືເກົ່າ ປັບປຸງຄືເກົ່າ. ມາ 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 ບັນດາຍາດຕິພີ່ນ້ອງເນາະ FC ພາຍໃນ ຫຼື ຕ່າງປະເທດເນາະ ຕົກແລ້ງຕົກຫຍັງແລ້ວກໍພາດຽວມາຫຼິ້ນມາທ່ຽວ. ອັນນີ້ລະ ອັນນີ້ຄືວ່າແຜນທີ່ແຫຼ່ງທ່ອງທ່ຽວທ່າຝຣັ່ງເນາະ ອັນມີຫຼາຍບ່ອນຫຼາຍທີ່ເດີ ມີອາຫານການກິນ ມີອາຫານການກິນຄົບທຸກຊະນິດ. ພາຍຫຼັງນີ້ກະງຽບໄປໜ້າງຽບຕາໄປເນາະ ເພາະວ່າລະດູຝົນມັນກະມາບໍ່ໄດ້ ນ້ຳຖ້ວມ. ຫຼັງນ້ຳລົດລົງມາແລ້ວ ແລ້ວເພິ່ນກະໄດ້ທຳຄວາມສະອາດ ຮື້ຟື້ນຄືນມາໃໝ່. ມາຫຼິ້ນມາທ່ຽວນຳກັນເດີ ຜູ້ຄືເກົ່າ ຄືເກົ່າເດີ. ມາກິນເຂົ້າສັງສັນກັບຄອບກັບຄົວ. ຜູ້ໃດມີຊູ້ມີແຟນກໍມາຫຼິ້ນນຳ. ສະບາຍດີ. ວັນຢຸດມື້ນີ້ເນາະ ວັນຢຸດສຸດສັບປະດາ ວັນເສົາ ວັນເສົາ ວັນເສົາ. ອັນນີ້ລະຄືທ່າຝຣັ່ງວັງສີຄາມເດີ. ມາແຕ່ຫົວປີຈະໄດ້ປະມານພະເລາະນີ້ໄດ໋ ມາໝາຍປີເນາະ. ປີ 2026 ຊິມາແລ້ວນະ ດຽວນີ້ກໍຫາກໍເດືອນ 11 ສາກົນເນາະ ເດືອນ 12 ລາວ. ເພິ່ນກໍໄດ້ປັບປຸງສະຖານທີ່ແຫຼ່ງທ່ອງທ່ຽວ ຄອຍຮັບຕ້ອນແຂກຕ່າງດ້າວ ຂ່າວຕ່າງໄກມາເນາະ. ທ່າຝຣັ່ງວັງສີຄາມນີ້ກໍເປັນແຫຼ່ງທ່ອງທ່ຽວແຫ່ງໜຶ່ງ ແຕ່ວ່າຜູ້ຄົນນິຍົມຊົມຊອບເນາະ ມັນເຕັມໄປໄດ້ທຳມະຊາດ ພູຜາປ່າໄມ້. ມາຊົມວິວທຳມະຊາດ ອາກາດເຢັນດີ ເຢັນດີເນາະ. ຮອດຊິໜາວພຸ້ນແລ້ວບາດນີ້ເນາະ. ອ້າວ ສະບາຍດີ ຊິກັບແລ້ວບໍ່? ໂດຍ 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 ມາຊົມວິວທຳມະຊາດເນາະ. ທ່າຝຣັ່ງວັງສີຄາມ ຫາຍໜ້າຫາຍຕາໄປ ຝົນຕົກແລ້ວກໍນ້ຳຖ້ວມເນາະ ນ້ຳຖ້ວມມາບໍ່ໄດ້ ແລ້ວເພິ່ນກໍໄດ້ປັບປຸງຄືນມາໃໝ່. ໂອ້ຍ ຄັກຫຼາຍ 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 ທ່ານຜູ້ຊົມ. ມັນຄືເປັນຄືແນວນີ້ລະເດີ ທ່າຝຣັ່ງວັງສີຄາມນະ. ພຸ້ນລະ ພູຜາໂຕນັ້ນກໍ ໂອ້ຍ ສູງຊັນ ສູງຊັນ. ເອົ້າ ບັນດາພີ່ໆນ້ອງໆເນາະ ທີ່ວ່າບໍ່ມີໂອກາດໄດ້ມາເນາະ ຍາກວຽກຍາກງານ ຍາກລ້າຍາກການເນາະ ກໍເບິ່ງທາງຊ່ອງຂອງພໍ່ບ້ານພະເລາະນີ້ເດີ. ພໍ່ບ້ານພະເລາະມາເກັບພາບໃຫ້ທ່ານຜູ້ຊົມເຫັນຫຼາຍໆບ່ອນຫຼາຍໆທີ່. ເອີຍ ພວກອັນນີ້ເພິ່ນກໍພຸ້ນ ເພິ່ນມາແຕ່ພາກເໜືອພຸ້ນເດີນີ້ເດີ. ບໍ່ໄດ້ໄກໆເດ້ ເພິ່ນລົງມາທ່ຽວທ່າຝຣັ່ງເຮົານະ. ນັ້ນລະ ບາງເທື່ອເພິ່ນກໍນອນຄ້າງຄືນເລີຍເນາະ. ອັນນີ້ນະກໍຄືເກົ່າ ຄືເກົ່າເດີ ເພິ່ນປັບປຸງສະຖານທີ່ແຫຼ່ງທ່ອງທ່ຽວ ແຕ່ບັນຫາທີ່ປານີ້ມັນຊິຫຼາຍຄືເກົ່າບໍ່? ແຕ່ກ່ອນປາຫຼາຍໆເດ້ຢູ່ນີ້ນະ. ຫວ່ານຂະໜົມລົງໃນແຕ່ກ່ອນໃນປານີ້ ໂອ້ຍ ໂຕບັກໃຫຍ່ ບັກໃຫຍ່ ສ່ຳແຜ່ນແປ້ນ ແຜ່ນແປ້ນນີ້ໄດ້ປາເດ້. ຫວ່ານຂະໜົມລົງແລ້ວມັນມາໂລດ. ແຕ່ເກົ່າລະຫວ່ານຂະໜົມລົງມານີ້ ປາມັນຂຶ້ນມາເຫັນເດ້ ໂຕບັກໃຫຍ່ ບັກໃຫຍ່ເດ້. ນັ້ນນີ້ ສະບາຍດີ ສະບາຍດີ. ຊິກັບແລ້ວກະຖ່າຍ ຊິກັບແລ້ວກະຖ່າຍເລາະເມືອເລີຍບາດນີ້. ພັກຢູ່ພີ້ເລີຍບໍ່? ເພິ່ນລົງມາແຕ່ພາກເໜືອເດີ ມາທ່ຽວພາກກາງເຮົາ. ມັນ ທ່າຝຣັ່ງອັນນີ້ມັນກະມີຊື່ສຽງເນາະ ແລ້ວກະວິວທຳມະຊາດ ພູຜາປ່າໄມ້ສູງຊັນເພີ ເຕັມໄປດ້ວຍຊັບພະຍາກອນທຳມະຊາດເນາະ. ໃນນ້ຳກໍມີປາ ໃນຫ້ວຍໃນຮ່ອງນີ້ມັນກໍມີປູມີປາ ມີພູມີຜາເນາະ. ເບິ່ງນຳກັນເດີ ວິວທຳມະຊາດເດີ ວິວທຳມະຊາດ ວິວທຳມະຊາດ.